ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ປິດລົງດ້ວຍຜົນສຳເລັດຕາມລະດັບຄາດໝາຍ ໃນວັນທີ 21 ພຶດສະພາ 2025 ທີ່ສະໂມສອນເມືອງສັງທອງ ໂດຍການເຂົ້າຮ່ວມຂອງສະຫາຍ ສຸງເລົ່າ ຍຸງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ ພ້ອມດ້ວຍບັນດາຜູ້ແທນກອງປະຊຸມ ແລະ ແຂກຖືກເຊີນ. ໃນກອງປະຊຸມໄດ້ພິຈາລະນາຄົ້ນຄວ້າ, ປະກອບຄຳຄິດຄຳເຫັນ ແລະ ຮັບຮອງເອົາບົດລາຍງານການເມືອງທັງສອງພາກ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 6 ແລະ ບົດສຳຫຼວດການນຳພາຂອງຄະນະບໍລິຫານງານພັກເມືອງສະໄໝທີ 5. ກອງປະຊຸມໃຫຍ່ໄດ້ເປັນເອກະພາບກັນຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ໃນການນຳພາຊີ້ນຳຕະຫຼອດໄລຍະ 5 ປີທີ່ຜ່ານມາ, ສາມາດຮັບປະກັນໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດມີການເຕີບໂຕ, ບັນລຸຕາມຄາດໝາຍທີ່ວາງໄວ້. ການຜະລິດກະສິກຳຕິດພັນກັບອຸດສາຫະກຳປຸງແຕ່ງ, ການຜະລິດຂອງຄອບຄົວຈຳນວນໜຶ່ງໄດ້ກາຍເປັນສິນຄ້າ, ການບໍລິການໄດ້ມີການຂະຫຍາຍຕົວ, ອັນໄດ້ເຮັດໃຫ້ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາເຜົ່າຊາວເມືອງສັງທອງ ນັບມື້ນັບດີຂຶ້ນເປັນກ້າວໆ, ຊຶ່ງໄດ້ກາຍເປັນພື້ນຖານທີ່ໜັກແໜ້ນ ໃຫ້ແກ່ການສືບຕໍ່ນຳພາ, ຊີ້ນຳ, ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ໃນອີກ 5 ປີຕໍ່ໜ້າ, ໂດຍໄດ້ກຳນົດທິດທາງລວມເພື່ອພັດທະນາເມືອງໃຫ້ເຕີບໃຫຍ່ເຂັ້ມແຂງຂະຫຍາຍຕົວ. ກອງປະຊຸມໄດ້ຮັບຟັງການປະກອບຄຳຄິດຄຳເຫັນຈາກຄອບຄົວຕົວແບບ ແລະ ຕາງໜ້າພາກສ່ວນຕ່າງໆ, ເຮັດໃຫ້ກອງປະຊຸມມີເນື້ອໃນອຸດົມສົມບູນຫຼາຍຂຶ້ນກວ່າເກົ່າ. ພ້ອມດຽວກັນນັ້ນ, ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກເມືອງຊຸດໃໝ່ ບົນພື້ນຖານຖືກຕ້ອງ, ສອດຄ່ອງກັບມາດຕະຖານ, ເງື່ອນໄຂທີ່ກຳນົດໄວ້, ເຊິ່ງມີຜູ້ຮັບສະໝັກເລືອກຕັ້ງ 32 ສະຫາຍ, ຍິງເຈັດສະຫາຍ ແລະ ເລືອກໄດ້ 27 ສະຫາຍ, ຍິງສີ່ສະຫາຍ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດເລືອກເອົາຜູ້ແທນສົມບູນຈຳນວນ 19 ສະຫາຍ, ຍິງສາມສະຫາຍ ແລະ ຜູ້ແທນສຳຮອງສອງສະຫາຍ ໄປຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8. ກອງປະຊຸມຄັ້ງປະຖົມມະລຶກຂອງອົງຄະນະພັກເມືອງສັງທອງ ໄດ້ເລືອກເອົາຄະນະປະຈຳພັກເມືອງຊຸດທີ 6 ປະກອບມີເກົ້າສະຫາຍ, ຍິງສອງສະຫາຍ. ຜົນກອງປະຊຸມເລືອກເອົາສະຫາຍ ຄຳສວຍ ອຸ່ນດາລາ ເປັນເລຂາຄະນະພັກເມືອງສັງທອງ, ສະຫາຍ ສັງວອນ ພິມມະສອນ ເປັນຮອງເລຂາພັກເມືອງ, ສະຫາຍ ໄອສູນ ສະພັງທອງ ເປັນຮອງເລຂາຄະນະພັກເມືອງ ແລະ ເປັນປະທານຄະນະກວດກາພັກເມືອງ. ໃນຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກສະຫາຍ ສົງເລົ່າ ຍຸງນູ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານຕໍ່ການນຳພາຊີ້ນຳຄະນະບໍລິຫານງານພັກເມືອງສັງທອງຄັ້ງທີ 5 ທີ່ໄດ້ນຳພາຊີ້ນຳພະນັກງານ, ສະມາຊິກພັກ, ປະຊາຊົນ ປະຕິບັດໜ້າທີ່ການເມືອງຂອງຕົນ, ຍາດໄດ້ຜົນສຳເລັດຫຼາຍດ້ານ. ພ້ອມກັນນັ້ນ, ສະຫາຍຍັງໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນ, ຂໍ້ຄົງຄ້າງໃນແຕ່ລະດ້ານ, ຈຶ່ງຮຽກຮ້ອງມາຍັງຄະນະບໍລິຫານງານພັກເມືອງຊຸດທີ 6 ຈະຕ້ອງໄດ້ສືບຕໍ່ບຸກທະລຸ, ປັບປຸງແກ້ໄຂ, ເລີ່ມຈາກຈິນຕະນາການດ້ານແນວຄິດ ແລະ ກ້າວໄປເຖິງພຶດຕິກຳໃນການຈັດຕັ້ງປະຕິບັດຕົວຈິງ. ຈາກນັ້ນ, ສະຫາຍກໍໄດ້ໃຫ້ທິດຊີ້ນຳວຽກງານແຕ່ລະດ້ານໃນທາງທີ່ສ້າງສັນ. ສະຫາຍມີຄວາມເຊື່ອໝັ້ນຕໍ່ຄະນະພັກຊຸດໃໝ່ ທີ່ຈະສືບຕໍ່ນຳພາ, ຊີ້ນຳ, ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງອົງຄະນະພັກເມືອງສັງທອງ ໃຫ້ຍາດໄດ້ຜົນງານ ແລະ ມີຜົນສຳເລັດຍິ່ງໃຫຍ່ກວ່າເກົ່າ.